ຜູກແຂນຜູກຫຍັງນີ້ ລາຍໄດ້ໃສ່ຊອງ ໃສ່ຊອງຊື່ນະ 200,000. ໂດຍ. ແຕ່ວ່າລວມໝົດປະມານ 25 ງານແລ້ວເນາະ. ໂດຍ. ໂອ້ ເພິ່ນເຄີຍເວົ້າຢູ່ບໍ່? ເຂົາເວົ້າແລ້ວ ແບບເຂົາເວົ້າແລ້ວ ແບບເຮົານີ້ແລ້ວບໍ່ມ່ວນນະ ກັບສອງມາລະ ໂອ້ຍ. ຄືວ່າແຕ່ລະຄອບຄົວເຈົ້າຊ່ອຍງານດອງ ຫຼືວ່າງານຜູກແຂນນີ້ ຄືຄອບຄົວນີ້ 200,000. ໂດຍ. ເຖິງເທື່ອປີໜ້າເຈົ້ານີ້ ເຂົາເຈົ້າກໍມາຊ່ອຍ 200,000 ຄືເກົ່າ. ໂດຍ. ຫາກໍຕົກໝົດ. ແມ່ນຢູ່ດອກນີ້ເນາະນະ ແກະເບິ່ງຢູ່ຫະ ຫວານບໍ່? ເກັບເລີຍ. ປ່ຽນພາບ ປ່ຽນບັນຍາກາດ ແຕ່ວ່າກໍເປັນຈຸດທີ່ເຮົາເຄີຍຮັບເຄີຍຊົມເບິ່ງນຳກັນ. ມື້ນີ້ກັບມາອີກຮອບໜຶ່ງເນາະພີ່ນ້ອງເນາະ ສຳລັບທາງສວນມັນຂອງທາງໜຸ່ມໂສດເຮົາ ຫຼືວ່າທາງນ້ອງສອນນີ້ແຫຼະພີ່ນ້ອງເນາະ. ກໍຖືວ່າມັນສຳປະຫຼັງຂອງທາງນ້ອງເພິ່ນນີ້ ໂອ້ຍເນາະ ງາມຫຼາຍປີນີ້ເນາະ. ເອົາ ສົມແລ້ວພີ່ນ້ອງເອີຍ ສຳລັບທາງນ້ອງເພິ່ນກະຕັ້ງມົກຕັ້ງໃຈຢາກໄດ້ເນາະພີ່ນ້ອງເນາະ. ຂະຫຍັນໝັ່ນພຽນດູແລ ບົວລະບັດເອົາເນາະ. ຕອນນີ້ກະຢູ່ໃນລະຫວ່າງເສຍຫຍ້າມັນຄືເກົ່າເນາະ. ກ່ອນໜ້ານີ້ເຮົາກະມາກະຕິດຕາມກະພູດຄຸຍກັບນ້ອງເພິ່ນຢູ່ພີ່ນ້ອງເອີຍ ແຕ່ວ່າກະຍັງເສຍມັນ ກະຍັງບໍ່ທັນແລ້ວເນາະ ເພາະວ່ານ້ອງເພິ່ນນີ້ເຮັດຄົນດຽວເນາະ ເຮັດກັບທາງຕູ້ພໍ່ແດ່ ກະຕູ້ພໍ່ກະຄືເວົ້າແຫຼະພີ່ນ້ອງເນາະ ລາວກະເຮັດແດ່ບໍ່ເຮັດແດ່ ລາວກະຕາມພາສາຄົນເຖົ້າ ຫຼືວ່າຄົນແກ່ເນາະພີ່ນ້ອງເນາະ. ເອົາ ກະມາແຫຼະພີ່ນ້ອງເນາະ ມາພູດມາຄຸຍ ຢ້ຽມຢາມຖາມຂ່າວນຳກັນເນາະ. ທາງນ້ອງສອນກະບໍ່ໄດ້ໄປໃສເດີພີ່ນ້ອງເດີເນາະ ຢູ່ສວນຢູ່ໄຮ່ລາວນີ້ແຫຼະພີ່ນ້ອງເອີຍ. ໄປເຮັດວຽກເຮັດງານນີ້ກະຊົງຊິບໍ່ໄດ້ໄປແລ້ວລະບັດນີ້ພີ່ນ້ອງເນາະ ເພາະວ່າໄປລ່າສຸດນີ້ກະໄປແລ້ວກໍມັນບໍ່ຄືຄິດເນາະພີ່ນ້ອງເນາະ ກໍເລີຍກັບມາຢູ່ບ້ານ ມາດູແລສວນມັນ ຂອງປູກຂອງຝັງດີກວ່າເນາະພີ່ນ້ອງເນາະ. ເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມແດ່ກະກ່ຽວກັບສຸຂະພາບຮ່າງກາຍເນາະ ຂອງທາງໝູ່ຊຽງນີ້ກະໄອເນາະພີ່ນ້ອງ. ມື້ນີ້ກະໄຄແດ່ຈັກໜ່ອຍ ໄອເລີ່ມອັນນ່າ ອີ່ຫຍັງກໍເພິ່ນຮ້ອງນະ ຂີ້ເທີຫັ້ນແຫຼະພີ່ນ້ອງເນາະ. ຄັນຊິເວົ້າກະເວົ້າແບບພາສາລາວເຮົານີ້ ມັນເລີ່ມອອກມາແລ້ວກະຖືວ່າເລີ່ມໄຄແລ້ວລະພີ່ນ້ອງເນາະ. ຖ້າວ່າເຮົາໄອອອກມາມີແຕ່ລົມນີ້ ໂອ້ຍ ພີ່ນ້ອງ ແຖວນີ້ ແຖວຄໍນີ້ ແຖວບ່າກະຕົນກະໂຕ ປວດເບິດເລີຍພີ່ນ້ອງເນາະ ບໍ່ເຊົາງ່າຍແບບນັ້ນນີ້ເນາະ. ເອົາແຫຼະພີ່ນ້ອງເນາະ ອັນນີ້ກະເຈັບຈະມູກແດ່ຈັກໜ້ອຍພີ່ນ້ອງ ອັນນ່າ ລອກສິວ ສິວສ້ຽນຫຼາຍລອກແລ້ວ ລອກໜາໂພດ ດຶງອອກມາແຮງໂດດ ເກືອບຈະມູກຫຼຸດອອກພີ່ນ້ອງເອີຍ ເປັນແຜຍອດເນາະພີ່ນ້ອງເນາະ. ຫັ້ນແຫຼະເນາະ ດຽວຕິດຕາມເບິ່ງນຳກັນເນາະ ສຳລັບທາງໜຸ່ມໂສດເຮົາ ທາງນ້ອງສອນ ຂະຫຍັນແຫຼະພີ່ນ້ອງເນາະ. ຖືວ່າລາວນີ້ມີທີ່ສວນມັນ ທີ່ໝ່ອງນີ້ກໍຖືວ່າໂອເຄແລ້ວພີ່ນ້ອງເອີຍ ເປັນຄົນຄົນດຽວທີ່ດູແລໄດ້ຊ່ຳນີ້ກໍຖືວ່າ ໂອ້ ມີອາຊີບສຳລັບທາງມັນເນາະ. ບັດຄືຢູ່ບ້ານເຮົານີ້ ໂອ້ຍ ຍາກແຫຼະພີ່ນ້ອງເອີຍ ໄປຊິໄດ້ແບບຊີ້ນີ້ ນີ້ເປັນຄອບຄົວໃຫຍ່ເລີຍເດ້. ກໍຄືຢູ່ແຖວບ້ານໝູ່ຊຽງນີ້ ເຮັດສວນມັນແບບນີ້ນີ້ ອັນນີ້ນ້ອງເພິ່ນນີ້ເປັນຜູ້ດຽວ ແລ້ວກໍຄ່ອຍເຮັດໄປເນາະ ກໍຖືວ່າດູແລສວນມັນໄດ້ບັກກວ້າງໆໜຶ່ງພີ່ນ້ອງເອີຍ. ໂອ້ ຖືວ່າງາມເນາະ. ອ່ະ ໂອ້ ພີ່ນ້ອງເອີຍ ເສຍຫຍ້າມັນແດ່ ແລ້ວກະຊ່ອຍວຽກຊ່ອຍງານນຳບ້ານນຳເມືອງແດ່ ທາງນ້ອງສອນກະງານດອງ ງານໝູ່ຄູ່ເນາະ. ຄັນບໍ່ໄປກະບັດຍາມເຈົ້າຂອງໄດ້ລູກໄດ້ເມຍແລ້ວ ເຂົາເຈົ້າກໍບໍ່ມາຊ່ອຍເດ້ພີ່ນ້ອງເອີຍ. ຊັ້ນກໍເລີຍໄປແລ້ວກໍເນາະ ຊ່ວງນີ້ກໍຕາມທີ່ເຫັນທາງນ້ອງເພິ່ນ. ສະພາບອາກາດມື້ນີ້ຊ່ວງເຊົ້າໆກີ້ນີ້ ຟ້າຝົນປອຍປາຍລົງມາພີ່ນ້ອງເອີຍ ຕົກມາເປັນໄລຍະຕາມງວນມີດ ແຕ່ວ່າຕົກບໍ່ແຮງເນາະ. ເອົາ ໂອ້ຍ ລົມເຢັນແທ້ນີ້ເນາະ. ໂອ້ ເສຍຫຍ້າເນາະ. ໂອ້ ໂອ້ຍ ເປັນຈັ່ງໃດເນາະ? ໂດຍ. ເອີຍເນາະ ເອົາ ສະບາຍດີ ສະບາຍດີ. ເອົາ ປົດໝວກແດ່ເນາະ. ຜູ້ ອັນນີ້ຫຍ້ານີ້ຕາມຮ່ອງນີ້ເນາະ. ໂດຍ ແມ່ນເບິດເລີຍເດ້ນີ້ເນາະ. ໂດຍ ນີ້ໝົດ ຂ້າງນີ້ໝົດ. ຂ້າງນັ້ນເບື້ອງໜຶ່ງ ຍັງຫຼາຍຢູ່ບໍ່ເນາະ? ຫຼາຍເບື້ອງໜຶ່ງຢູ່. ອ່ະ ເບິ່ງເດີ ອັນນີ້ໄມ້ກ່ອນ ເສຍຕັ້ງແຕ່ຮອບແຕ່ກ່ອນໜ້າພຸ້ນບໍ່? ໂດຍ ແຕ່ອ້າຍມາຫາຕອນນັ້ນພຸ້ນບໍ່? ໂດຍ ວ່າໄດ້ກວ້າງແດ່ກະຕ້ອງໃຊ້ເວລາເນາະ ເສຍຫຍ້າກະ ໃຊ້ເວລາ. ເຮັດນຳກັນຈັກຄົນ? ມັນນີ້ ເສຍຫຍ້ານີ້ ຜູ້ດຽວ. ເຮັດຄົນດຽວບໍ່? ພໍ່ກໍໄປຢາມແຮວ ແລ້ວໄປເຮັດແຮວ. ທາງຕູ້ພໍ່ກໍຄືວ່າແຫຼະ ຕາມພາສາຄົນເຖົ້າເນາະ. ໂດຍ ແລ້ວແຕ່ລາວຢາກມາເຮັດກໍເຮັດຊ່ອຍ. ໂດຍ ເສຍຫຍ້ານີ້ສອງຮອບຊັ້ນບໍ່ນ້ອງ? ໂດຍ ສອງຮອບນີ້ແມ່ນຈົບ ແມ່ນກົ້ນມັນເລີຍບັດນີ້ເນາະ. ແມ່ນບໍ່? ຍັງບໍ່ໄດ້ກົ້ນ ແລະ ຍັງຕັດໃສ່ຈັກອີກ. ເອົ້າ ເອົ້າ ຫຍ້າມັນລຸກມາໃໝ່ອີກ. ຕັດໃສ່ຈັກປະມານສອງເທື່ອໄດ້ກົ້ນ. ເສຍຈັກຮອບຈັ່ງຊິໄດ້ອັນກົ້ນຫົວມັນອອກນີ້? ເສຍນີ້ນະ ສອງຮອບເສຍ. ສອງບໍ່? ກໍຕັດອີກປະມານສອງຮອບໄດ້ກົ້ນ. ຕັດໃສ່ຈັກອີກເດ້ ສອງຮອບເດ້. ອໍ ເສຍ. ບາງເທື່ອກໍພັກຜ່ອນແດ່ເຫັນ ຍາມວຽກຍາມງານເລີຍມັນ ຄັນວ່າຄືວ່າເຈົ້າເຮັດຕະຫຼອດແນວນີ້ແມ່ນແລ້ວແຕ່ເຫິງແລ້ວນີ້ເນາະ. ແລ້ວ ນີ້ເສຍ ເຮັດວຽກໄປນຳ ບາງເທື່ອກໍໄປຊ່ອຍງານດອງເຂົາແດ່. ໄປຢູ່ຫັ້ນຢູ່ນີ້ ບໍ່ແມ່ນວ່າຊິຊ່ອຍແຕ່ຄ່າແຮງ ຊ່ອຍທັງເງິນຫຍັງແດ່ໃຫ້ເຂົາ. ຊ່ອຍວຽກໃນງານນຳບ້ານເມືອງນີ້ແຫຼະເນາະ. ໂດຍ ສ່ວນຫຼາຍນີ້ຈະເປັນງານກິນດອງເນາະ. ໂດຍ ຊ່ວງນີ້ກໍເດືອນ 6 ງານດອງນີ້ໜັກເລີຍ. ໄປຊ່ອຍງານດອງນີ້ກໍຊ່ອຍແຕ່ແຮງບໍ່? ບໍ່ໄດ້ຊ່ອຍເງິນບໍ່? ຊ່ອຍແຫຼະ ເງິນກໍຊ່ອຍແຫຼະ 200,000 ບໍ່ໄດ້ຫຼາຍ ແຕ່ມັນຫຼາຍງານເດ້. ຫຼາຍງານ ບາງເທື່ອກໍຈົບງານນີ້ກໍໄປງານນັ້ນອີກ ບາງເທື່ອກໍບ້ານອື່ນອີກ ແບບອ້າຍນ້ອງກັນເຂົາມາບອກເດ້ ເຂົາໄປ ໄປ ຊິເຮັດແນວໃດຊະ ເຂົາ ໄປຊ່ອຍທັງກາຍທັງໃຈ ແລ້ວກໍທັງປັດໄຈນຳເນາະ. ໂດຍ ໂອ້ ແລ້ວເຮົາກໍຊ່ອຍຍໍໂຕກອີ່ຫຍັງໃຫ້ເຂົາແດ່ ສົ່ງບັດເຊີນໃຫ້ເຂົາເລີຍ ໃສ່ຊອງເງິນເດ້. ບັດມາຢູ່ນຳເຮົາກໍຄືກັນ ແຕ່ເຮົາຈັກຊິໄດ້ເຮັດຫຼືບໍ່ ບັດເຊີນບໍ່ໄດ້ຄິດນະ ອັນນີ້ ເຮັດບັດ ຄັນວ່າເອົາຜົວເມຍໃໝ່ນີ້ກໍບັດເຊີນກໍບໍ່ໜ້ອຍເນາະ. ໂດຍ ຫຼາຍ. ແຕ່ວ່າຊ່ວງນີ້ກໍບໍ່ໄດ້ໄປໃສ ມີແຕ່ວ່າແບບໄປຊ່ອຍງານ ແລ້ວກໍມາສວນມັນແບບນີ້ເນາະ. ໂດຍ ມື້ວານນີ້ກໍເມືອແຕ່ພຸ້ນເລີຍ ເມືອແຕ່ບ້ານອີ່ຫຍັງນະ ບ້ານອັນນັ້ນໃຫຍ່ນະ. ໂອ້ຍ ຊ່ອຍງານດອງບໍ່? ບ້ານຫຍັງນັ້ນນະ ໃກ້ໆດ່ານນັ້ນ ບ້ານໂຮລີນະ. ເປັນຄົນອັນຜູ້ໄທແມ່ນບໍ່? ໂດຍ ຢູ່ຮ້ານໃກ້ໆນີ້ບໍ່? ບໍ່ ຢູ່ບ້ານອັນນັ້ນເດ້ ບ້ານຫຍັງນະເຂົາເອີ້ນ ແຖວບ້ານເກັກແປນີ້ບໍ່? ໂດຍ ແຕ່ບ້ານເຂົາຢູ່ໃນເດ້. ແຕ່ວ່າອັນເຂົ້າໄປຊ້າຍມືແມ່ນບໍ່? ໂດຍ ບ້ານຢູ່ໃນ ເຮືອນເຂົາໃນຊອຍດອງ ເມື່ອຍກໍໄປຊອຍດອງນີ້ແນ່ເນາະ. ບໍ່ໄດ້ຢຸດບໍ່ໄດ້ພັກເລີຍ. ຊ່ອຍກາຍຊ່ອຍໃຈ ແລ້ວກໍຊ່ອຍປັດໄຈນຳເນາະ. ໂດຍ ເຕັມທີ່ນີ້ຊ່ອຍເຂົາເຈົ້ານີ້ໃສ່ຊອງບັດເຊີນນີ້ເທົ່າໃດນ້ອງສອນ? 200,000 ແຫຼະ 200,000 150,000 ແຕ່ເຮົາບໍ່ໄດ້ໃສ່ແຕ່ຜູ້ດຽວເດ້. ແບບຄູ່ເຂົາໄປສົ່ງໃສ່ຕະຫຼອດ ມັນກໍໝົດເງິນເຮົາ. ຕັ້ງແຕ່ງານມານີ້ນີ້ ໄປຈັກງານມາແລ້ວນີ້? ໄດ້ແລ້ວປະມານ 25 ງານຕໍ່ໄປ. 25 ງານ 25 ງານ ກໍສົມມຸດຖ້າເຮົາຊ່ອຍງານດອງເນາະ. ໂດຍ ຊ່ອຍງານດອງກໍເທົ່າໃດກໍເຕັມທີ່ ຈັ່ງຊ່ອຍບັດເຊີນນະ. ໂດຍ 600,000 ບໍ່? ໂດຍ ບໍ່ໄດ້ໄລ່ໄດ້ຜູກແຂນຜູກຫຍັງນີ້ ໄລ່ແຕ່ໃສ່ຊອງ ໃສ່ຊອງຊື່ນະ 200,000. ໂດຍ ແ ຕ່ວ່າລວມໝົດປະມານ 25 ງານແລ້ວເນາະ. ໂດຍ. ໂອ້ 200,000 ຄູນ 25 ເບິ່ງ ໂອ້ ມັນກໍເກືອບ 500,000 ແລ້ວເນາະ. ໜັກເຕີບຢູ່ເດ້ນີ້ເນາະ. ແຕ່ວ່າຖ້າບໍ່ໄດ້ເຮັດແບບນັ້ນກໍມັນກໍບໍ່ໄດ້ເນາະ ເຮົາລາວຕໍ່ລາວເນາະ. ຄັນວ່າສົມມຸດນີ້ ອັນນີ້ເວົ້າເລື່ອງແບບວ່າ ຍາມບັດເພິ່ນບັດໂຕເນາະ. ໂດຍ. ຍາມເຈົ້າໄປຊ່ອຍແບບຊີ້ນີ້ກໍດີໄດ໋. ໂດຍ. ບັດຍາມເຮົາ ເຂົາຈຶ່ງຊ່ອຍຄືນເດ້. ບັດຍາມເຈົ້າເອົາລູກເອົາເມຍກໍເຂົາເຈົ້າກໍມາຊ່ອຍ. ໂດຍ. ຄືເຮືອນຕອນນັ້ນນະ ເອື້ອຍຂ້ອຍເອົາຜົວຫັ້ນ ເຂົາໃຊ້ຊອງໜຶ່ງຕັ້ງ 500,000 ໂອ້ຍ ຂ້ອຍຊິໃຫ້ນັ່ງເດ້. ບັດມານຳເຂົາອີກ ມັນເປັນນຳຊອງເຂົາໃຊ້ເດ້. ເພື່ອເຂົາໃຊ້ 200,000 ເຮົາກໍໃຊ້ 300,000 ອີກນຳເຂົາ. ຄືເອື້ອຍຂ້ອຍເຂົາໃຊ້ 300,000 ຊອງໜຶ່ງອັນກໍ 500,000 ເຂົາໃຊ້. ຖ້າເຮົາບໍ່ໄດ້ໃຊ້ກໍຈຳເປັນແຫຼະເນາະ ແນວເຂົາໃຊ້ເຮົາກ່ອນ. ຄັນວ່າເຮົາໃຊ້ປະມານຈັກ 40-50 ຈັ່ງຊີ້ເດ້. ໂອ້ຍ 40-50 ພັນແບບຊີ້ໄດ໋. ມີຄົນເຄີຍເວົ້າຢູ່ບໍ່? ເຂົາເວົ້າແລ້ວ ແບບເຂົາເວົ້າແລ້ວ ແບບເຮົານີ້ແລ້ວບໍ່ມ່ວນນະ ກັບຊອງມາລະ ໂອ້ຍ ມັນບໍ່ມ່ວນເດ້ ແບບຫຼາຍເດ້ ຫຼາຍຄົນເຂົາໃຊ້ ບໍ່ແມ່ນວ່າຜູ້ດຽວເຮົາ. ແບບວ່າ 50 ພັນ ບັດໝູ່ຄູ່ບັດໃຊ້ແສນສອງແສນແມ່ນບໍ່ເນາະ? ໂດຍ ແບບເຂົາໃຊ້ຈິງໆກໍບໍ່ມີເງິນໃຫ້ຫຼຸດແຕ່ແສນຂຶ້ນ ເຂົາໃຊ້ຊອງບັດເຊີນ ເຂົາຄິດວ່າໂຕະໜຶ່ງຫັ້ນ ເຂົາຄິດວ່າເຂົາໄດ້ແຕ່ 500,000 ຊື່ໆກໍພໍ. ຄິດແນວນັ້ນເດ້ ຄິດວ່າເຂົາກໍແບບເຂົາຮັບເງິນເຂົາຄືນເດ້. ເຂົາຍັງຮັບເງິນເດ້ ແບບຮັບເງິນແບບຍັງຮັບຄ່າດອງຄ່າຫຍັງເດ້. ໂອ້ ເຂົາກໍເລີຍເຮັດບັດເຊີນບັດນີ້ ຄືເຮົານີ້ແບບເຮົາເອົາເມຍເຫັນ ເຮົາບໍ່ມີເງິນຈ່າຍຄ່າດອງ ເຂົາກໍເລີຍເຮັດບັດເຊີນ ແລ້ວກໍເອົາງົວເອົາຄວາຍແບບເຮັດໃຫ້ເຂົາກິນ ເຂົາກິນເດ້ ກໍເລີຍເຮັດບັດເຊີນບັດນີ້ເຫັນ ເຮັດບັດເຊີນ ແລ້ວກໍເຮັດໃຫ້ເຂົາກິນ ແລ້ວກໍເຂົາໃສ່ຊອງໃສ່ຫຍັງກໍເຮັດໄປໃຫ້ເປັນລະໂຕເດ້. ສົມມຸດວ່າຂ້ອຍຊື້ຊອນ ເຂົາກໍຈົດຊື່ຂ້ອຍ ສົມມຸດວ່າ ແຕ່ວ່າຢູ່ພີ້ນັ້ນ ອ້າຍເຫັນເຂົາເຈົ້ານີ້ຈົດຊື່ໄດ້ເນາະ. ໂດຍ ຊື່ເລີຍ ຈົດລາຍຊື່ໄວ້ວ່າເທົ່ານັ້ນເທົ່ານີ້ເນາະ. ໂດຍ ເຂົາຈົດເລີຍ. ໂອ້ ເຂົາໃຫ້ເທົ່າໃດລະ ປີໜ້າລະເຂົາໃຫ້ສ່ຳນັ້ນຄືນເດ້ ແນວນັ້ນເດ້ ເຂົາຈົດ. ຄືວ່າແຕ່ລະຄອບຄົວເຈົ້າຊ່ອຍງານດອງ ຫຼືວ່າງານຜູກແຂນນີ້ ຄືຄອບຄົວນີ້ 200,000. ໂດຍ ເຖິງເທື່ອປີໜ້າເຈົ້ານີ້ ເຂົາເຈົ້າກໍມາຊ່ອຍ 200,000 ຄືເກົ່າ. ໂດຍ 250,000 250,000 ເພີ່ມໜ້ອຍໜຶ່ງເນາະ. ເພີ່ມ ບາງເທື່ອກໍ 300,000 ຜູ້ຄັນເຂົາໄດ້ເງິນເດືອນເຂົາເພີ່ມເດ້. ອັນນັ້ນເດ້. ໂອ້ ແບບມັນຜູ້ໜຶ່ງຊ່ອຍຜູ້ໜຶ່ງເດ້ ຖ້າເຮົາບໍ່ໄດ້ເຮັດແນວນັ້ນ ແບບຄ່າດອງມັນແພງເດ້ ເຂົາກໍເລີຍເຮັດແບບນັ້ນໝົດທຸກຄົນ. ໂອ້ ໜັກຢູ່ເດ້ຊະເນາະ. ໜັກ ແຕ່ວ່າ ແຕ່ສ່ວນຫຼາຍນີ້ເຂົາເຈົ້າເຮັດຊອງບັດເຊີນນີ້ ມັນຊິໄດ້ຢູ່ສອງຢ່າງເນາະ. ໂດຍ ໄດ້ຄ່າຊອງບັດເຊີນນຳ ແລ້ວກະໄດ້ຄ່າຜູກແຂນອີກຕ່າງຫາກເນາະ. ໂດຍ ຜູກແຂນນີ້ກໍຜູກອີກຕ່າງຫາກແລ້ວວ່າ ຕ່າງຫາກ ບໍ່ໄດ້ລວມເນາະ. 50 40 ມີ 20 ພັນກໍຜູກ 20 ພັນ ອັນນັ້ນ. ບັດນີ້ມັນກໍຫຼາຍຄົນເນາະ. ໂດຍ ຫຼາຍຄົນເດ້. ໂອ້ ເອົາ ຍາກເນາະ ຫຼາຍຄົນເດ້. ເຮົາຕ້ອງຊ່ອຍໆກັນເດ້ ເທື່ອເຮົາຂະໝັງ ບາງເທື່ອເຂົາຂະໝັງ ແນວນັ້ນ ຂະໝັງແຫຼະຍາມແບບນີ້. ແມ່ນແຫຼະ ຂະໝັງແບບ ໂອ້ຍ ຈັກໜ້ອຍບໍ່ມີເງິນຊິໃຫ້ເຂົາແລ້ວ ເວລາຊິໄປເຮືອນຜູ້ສາວນັ້ນເດ້ ເຂົາໄປໃຫ້ສິນສອດເດ້. ແນວນັ້ນ ເນາະ ເອົາ ນັ້ນແຫຼະ ເຮົາຊ່ອຍເຂົາເຈົ້າ ບັດນີ້ກະຕົກມາປີໜ້ານີ້ກະເຈົ້າໄດ້ບັດນີ້ເນາະ. ຂ້ອຍຍັງດອກ ຈັກຊິເອົາຢູ່ໃສ ເງິນຄ່າດອງຄ່າຫຍັງກໍບໍ່ມີ ຊິເອົາຢູ່ໃສໄດ້. ເອົາກ່ອນແລ້ວຈັ່ງແຕ່ງ. ໂອ້ຍ ໃຜຊິໄປຢູ່ນຳ. ເອົາແລ້ວກໍຈັ່ງມາຜູກແຂນ ກໍເອົາເງິນຄ່າຊອງແລ້ວ ຄ່າໄປຍື່ນເຂົາ ຄ່າຊອງກໍແພງແຫຼະ ເຮົາຍັງເຮັດບັດເຊີນເວົ້າ ໃຫ້ໝູ່ກິນໝູ່ຫຍັງ ຊື້ງົວປະມານສອງໂຕສາມໂຕນັ້ນແຫຼະ ມັນງ່າຍເຮັດບັດເຊີນ ເຮົາບໍ່ໄດ້ຄິດນະ ເຮົານະ. ແຕ່ວ່າມັນກໍເບິດຫຼາຍເນາະ. ເວົ້າເລື່ອງເຮັດບັດເຊີນນີ້ ມັນຫຼາຍເນາະ ເປືອງ. ມັນຫຼາຍ ຄັນໝູ່ໃສ່ສ່ຳກັນ ສ່ຳເຮົາໃສ່ຫັ້ນ ເຮົາໄດ້ຄືນທີ ໄດ້ຫຼາຍກວ່າຫັ້ນອີກ. ສົມມຸດວ່າເຮົາເສຍໄປຈັກ 20 ລ້ານ ເຮົາໄດ້ປະມານ 60 ລ້ານ ກໍເຮົາໄດ້ທຶນຄືນ. ແຕ່ເງິນຄ່າເຮົາແບບຕິດໜີ້ຄ່າເບ້ຍເຂົາປະມານຈັກ 9 ລ້ານ ກໍເຮົາໄດ້ຄືນ ປະມານ 19 ລ້ານກໍໄດ້ເຮັດແລ້ວບັດເຊີນ ຊື້ງົວສອງໂຕ. ຈິງໆ ກໍໂຕໜຶ່ງກໍໄດ້ງົວ ແບບໃຫ້ໝູ່ກິນເດ້ ແລະເບ້ຍອີກເດ້ ບໍ່ແມ່ນວ່າ ເປັນນ້ຳດື່ມນ້ຳຫຍັງແຫຼະເນາະ ແນວຢູ່ແນວກິນ. ນີ້ເຂົາວ່າຫຼາຍ ເນັ້ນແນວກິນຫັ້ນແຫຼະເນາະ. ໂດຍ. ເນັ້ນແນວບໍລິໂພກຫັ້ນແຫຼະ. ແຕ່ແນວອື່ນເຂົາບໍ່ໃຫ້ແຫຼະ. ເຮັດບັດເຊີນ ບັດໃຫ້ເຂົາກິນແຕ່ໂຕໜຶ່ງໄກ່ ເຂົາຢາກກິນງົວຫັ້ນແຫຼະ. ຄົນໃສ່ຊອງເຂົາກໍບໍ່ຢາກໃສ່ໃຫ້ແລ້ວເນາະ. ໂດຍ. ເປັນບາງຄົນ ບາງຄົນກໍຈິດໃຈບໍ່ດີ ເຂົາບໍ່ໃສ່ຊອງລະ. ເຈົ້າຮູ້ຈັກກໍຢ່າຊື້ມັນນັ້ນເນາະ. ໃສ່ແລ້ວກໍພໍແລ້ວຕິ. ໂອ້ ປານໃດແລ້ວຊະເນາະ. ເຮົາບໍ່ດອກ ຢ່າມັນ ໃຊ້ບໍ່ໄດ້ ເພິ່ນຢາກໃຊ້ກໍໃຊ້ໄປເລີຍເນາະ. ເອົາເນາະ ບໍ່ແມ່ນປີໜ້າ ອາດຈະປີນີ້ຊະຂອງເຈົ້າເນາະ. ໂດຍ. ຈະໄດ້ຜູກແຂນໄວໆ ທາງນ້ອງສອນນີ້ພີ່ນ້ອງ. ໂອ້ຍ ຈັກຊິໄດ້ຜູກແຂນຢູ່ບໍ່ເນາະ. ບໍ່ ຕອນນີ້ເລີຍນີ້ ບໍ່ໄດ້ມີຜູ້ສາວຄຸຍບໍ່ ຢູ່ໃສດຽວນີ້? ເອົາ. ຍັງ ບໍ່ໃຫ້ຕົວະເດີ ມີບໍ່ ຫຼືບໍ່ມີ? ເອົາ ມີຢູ່ບໍ່? ຍັງບໍ່ມີ. ເອີຍ ຍິ້ມໄປຊີ້ນີ້ ມີຢູ່ນີ້. ຍັງອີ່ຫຼີ. ມີຢູ່ ແຕ່ວ່າ ຍິ້ມແລ້ວຊິມ່ວນ. ເອົ້າ ເຈົ້າກໍວ່າມີ ແຕ່ວ່າກໍຍັງບໍ່ທັນພ້ອມເບາະ? ໂດຍ ຍັງບໍ່ມີເງິນນີ້ ຈັກຊິຫາຢູ່ໃສ. ເນາະ ເວົ້າເລື່ອງຊ່ອຍງານດອງນີ້ກະ ເທື່ອແສນ ເທື່ອ 200,000 ນີ້ ໂອ້ຍເນາະ ຄັນເງິນບໍ່ເຂົ້າຫານີ້ຍາກເດ້ເນາະ ສອນເນາະ. ຍາກ. ບໍ່ແມ່ນວ່າ ໂອ້ຍ ຊິຊ່ອຍແຕ່ຄ່າແຮງຊື່ ບໍ່ແມ່ນເດ້ ເຮົາຕ້ອງຊ່ອຍວຽກ ແລະ ຊ່ອຍນ້ຳຈິດນ້ຳໃຈເຮົາແດ່. ບໍ່ແມ່ນວ່າຊິຊ່ອຍກະຊ່ອຍແຕ່ແຮງຊື່ໆ ໄປເຮືອນເຂົາມັນບໍ່ຄື. ແມ່ນ. ເຮົາຕ້ອງມີນ້ຳຈິດນ້ຳໃຈເຮົາແດ່ ກັບສອງມາ ບໍ່ແມ່ນວ່າຜູ້ດຽວເຂົາເອົາຜົວເອົາເມຍ ຈັກໜ້ອຍເຮົາອີກ. ແນວນັ້ນເດ້ ເຂົາມາເຮືອນເຮົາ ເຂົາກໍຊ່ອຍເຮົາຄືນ ແມ່ນບໍ່? ໃຫ້ເວົ້າ ແນວນັ້ນແຫຼະ ຖືກຕ້ອງແລ້ວ ເຈົ້າເວົ້ານະ ຢ້ຽມເລີຍລະ ເນາະ. ເອົາເນາະ ສ່ວນອັນຮອດໃສກໍຫຍ້າຍັງເຫຼືອຫຼາຍຢູ່ບໍ່? ນີ້ເດ້. ເຄິ່ງນີ້ບໍ່? ເຄິ່ງຊ້າຍມືໄປນີ້ບໍ່? ນີ້ເດ້ ເອີ ຂ້າງນີ້ເດ້ ຂ້າງນີ້ຮອດພຸ້ນເດ້. ອອກໄປພຸ້ນແມ່ນໝົດເລີຍເນາະ. ຕາມເສັ້ນນີ້ເດ້ ເສັ້ນເດີນລົມ. ໂອ້ ກໍຖືວ່າຍັງຫຼາຍຢູ່ຊະເນາະ. ເອີ ເອົາ ຄ່ອຍເຮັດໄປເນາະ. ໂດຍ ນີ້ເສຍໂຕນີ້ ຍັງສາມສີ່ຮ່ອງ. ໃຫ້ດອກມັນປີນີ້ຮູ້ສຶກວ່າງາມຢູ່ເນາະ. ໂດຍ. ງາມຫຼາຍຢູ່ ຄືຢູ່ ຈັກໜ້ອຍມາລອບນີ້ສ່ຳນີ້ ຈັກໜ້ອຍມານີ້ຖ້ວມຫົວໄດ້ເດ້ນີ້ ບາດນີ້. ໂດຍ ຖ້ວມຫົວແລ້ວ. ບໍ່ເຫັນໄດ້ແຫຼະເນາະ. ອໍ ຍັງຮັງເຜິ້ງບໍ່ອັນເທິງນະ? ໂດຍ. ຮັງເຜິ້ງຮ້າງບໍ່? ໂດຍ. ຫຼືວ່າຍັງຢູ່? ຮັງຕໍ່. ຮັງຕໍ່ບໍ່? ໂດຍ. ມັນຮ້າງແລ້ວ. ເປັນຮັງແລ້ວ. ໂອ້ໂຕ ໃນກຸກບົກເນາະ. ໂດຍ. ດົນແລ້ວ ເຫຼືອແຕ່ຮັງມັນຊື່ໆ. ໜໍ່ໄມ້ຊົງຊິອອກຫຼາຍແທ້ ສອນບໍ່ ແຖວກໍນີ້? ໂດຍ. ມີຢູ່ບໍ່? ຈັກແຫຼະ ຢ້ານມີຄືກັນ. ຫາມຕົ້ມເນາະ. ໂດຍ. ໝົດເຂົ້າໄປຫາຕະຫຼອດເດ້. ແຕ່ວ່ານັ້ນເຂົາເຈົ້າກໍຫາຂາຍເນາະ. ໂດຍ ຫາຂາຍ. ຊື້ນ້ຳ ຊື້ນ້ຳ. ໃສກົກມ່ວງອັນເຈົ້າເວົ້າຢູ່ໃສ? ຮະ? ໄປກິນໝາກມ່ວງບໍ່? ຢູ່ພຸ້ນ. ໃສ? ພຸ້ນເດ້. ມາຍ່າງມາພຸ້ນກໍໄດ້ ສະ ໄປເບິ່ງໝາກມ່ວງບໍ່? ໂດຍ ໄປ ເນາະ. ເບິ່ງໝາກມ່ວງ. ເພາະຫຍ້າລົກກະຊິກະໄຄຢູ່ດີ ແຕ່ວ່າມັນເຈົ້ານະມັນສູງ. ໂດຍ. ມັນກໍເລີຍເບິ່ງແບບວ່າມັນຖົມໝາກ ຫຍ້າ ມັນກໍເລີຍເບິ່ງຄືແບບ ຄືບໍ່ຄ່ອຍມີຫຍ້າແດ່. ໂອ້ ນີ້ໜໍ່ໄມ້ນີ້ ຊອດ ນີ້. ຫາເຫັດປວກເນາະ ບໍ່ມີເຫັດປວກຫວາ? ບໍ່ມີ ເຫັດປວກຍາກແລ້ວມັນຊິເກີດ. ຜູ້ກໍໄດ້ກໍໄດ້ແລ້ວ ເຫັດປວກ. ເບິ່ງນາເຂົາຄັກເນາະ. ໂອ້ ນີ້ຍັງປູກເຂົ້າບໍ່ນີ້? ຮະ? ເຂົາເຈົ້າໄຖປູກເຂົ້າບໍ່? ຍັງ ເຂົາໄຖກ່ອນຊື່ໆ. ໄຖໄວ້ຊື່ໆນີ້ເນາະ. ໂດຍ. ເຂົາເຈົ້າດຳເອົາບໍ່? ດຳເອົາ. ດຳເອົາ ກາເອົາລະ ເຂົາສັກເດ້ ມັນເກີດ. ໂອ້ ຫວຍກິລໍຫຼາຍແທ້ນີ້. ໂດຍ. ສຽມມາຂຸດກິລໍຄັກເດ້ນີ້. ໃຊ້ໝາກມ່ວງນີ້ບໍ່? ນີ້ເດ້. ໂອ້ ມ່ວງກະຊໍເນາະ. ມີແຕ່ສຸກໝົດ ມັນຕົກ ຄັກເດ້ນີ້ ລົມນີ້. ເບິ່ງຫາກະຕົກໝົດ. ແມ່ນຢູ່ເນາະ ນີ້ເນາະນະ ແກະເບິ່ງຢູ່ຫະ ຫວານບໍ່? ເກັບເລີຍ. ໂອ້ ແມ່ນບໍ່ເລີຍນີ້ເນາະ ນີ້ ຕາຍ ບໍ່ມີຖົງຢາງຊ້ຳນີ້ເນາະ ຖົງຢາງ. ນີ້ ຫາກະຕົກໝົດ ລົມເດ້. ລົມຝົນຕົກ. ແມ່ນບໍ່ເລີຍນີ້ເນາະ. ໂອ້ຍ ຂຶ້ນໄປສັ່ນເອົານີ້ ຫາຖົງຢາງມາເກັບເອົານີ້ ມາກິນກັບເຂົ້າ ແຊບເດ້ນີ້. ອ້າຍເນາະ ບໍ່ມີແນວໃສ່ຊ້ຳເນາະ. ມີບໍ່ຖົງຢາງໃສ່? ບໍ່ມີ. ຕາຍບາດນີ້ ຄັກບາດນີ້ພີ່ນ້ອງ ໝາກມ່ວງ ໂອ້ ແລ້ວບາດ ຂຶ້ນໄປສັ່ນເອົານີ້ ຕົກເບິດແລ້ວນີ້. ມັນກໍຊໍ ໄປທາງໃດ? ໄປໄຮ່ ໄປໄຮ່ໄປສວນ. ໂດຍ. ໂອ້ ເກັບໝາກມ່ວງພີ່ນ້ອງເອີຍ. ໂອ້ ໝາກມ່ວງຫາກະຕົກໝົດ. ຫຼາຍ ໄປສັ່ນເອົາ. ໂດຍ. ໂອ້ ສັ່ນຫຼາຍ. ເອີ ສັ່ນແລ້ວກໍເອົາຄຸມາແຄ່ເກັບເອົາເນາະ. ເອົາໄວ້ກິນ. ຢ້ານມົດແດງກິນ ກົ້ນຫັ້ນຈັກໜ້ອຍ. ໂອ້ ຄັກເດ້ ໝາກມ່ວງກະຊໍ ກິນກັບເຂົ້າ ແດງຫຼາຍ. ເອົາ ອອກມາທາງນີ້. ເນາະ ກໍຖືວ່າມາຮອບນີ້ກະມັນກະຍັງງາມຄືເກົ່າ ມາຮອບໜ້ານີ້ຢ້ານຖ້ວມຫົວບາດນີ້. ໄປຫັ້ນແຫຼະເນາະ ເມືອຫາກິນເຂົ້າກິນນ້ຳເນາະ. ໂດຍ ໂດຍ ສະບາຍດີ ສະບາຍດີ. ໂດຍ ໄປຫັ້ນແຫຼະພີ່ນ້ອງ ຍັງວ່າກັນ. ໃສ່ບາດນີ້ເຮົາ ໃສ່ໃນເບາະນີ້ບໍ່? ໂດຍ. ໃສ່ໃນເບາະນີ້ກ່ອນກໍໄດ້ ເອົາມືລ້າງນ້ຳ. ໂດຍ. ຂຶ້ນໄປສັ່ນແລ້ວນຳມາເກັບນີ້ໃສ່ຄຸ ແລ້ວມາແຊ່ໃສ່ນ້ຳໄວ້ກິນ. ໂອ້ຍ ແຊບ. ຄັກແທ້ວະ. ຫຶ? ຄືເປີດຍາກແທ້. ຫຶ? ໂອ້ຍ ເຈັບມື. ຄັກແທ້ວະ. ຄືແໜ້ນແທ້ ແຕ່ເກົ່າມັນຄືປິ່ງໂລດ. ງົງຄືກັນ. ເຈົ້າບໍ່ໄດ້ເອົານ້ຳມັນໃສ່ບໍ່? ບໍ່. ເອົານ້ຳມັນຢອດນຳ ບາງເທື່ອມັນແຫ້ງ ມັນຢາກຍາກ ເຮັດຄົມລົງ ເຮັດຕຶກໆ ແຈຫັກເດ້ເນາະ. ບ້ຽວເລີຍ. ແບບວ່າມັນ ຊິວ່າກໍມັນຝືດຫັ້ນແຫຼະເນາະ. ເຮົາບໍ່ໄດ້ໃສ່ນ້ຳມັນ ເມື່ອໃສ່ຄືນ ດີຄືເກົ່າ. ເຈົ້າເອົານ້ຳມັນຢອດໃສ່ນຳ ໃສ່ບໍ່ໄດ້ຊ້ຳ ບໍ່ໄດ້ຊ້ຳ. ໂອ້ຍ ຮຽບຮ້ອຍ. ໂອ້ຍ ເຈັບມືເດ້. ເວລາເບິດນ້ຳມັນນີ້ພໍແຮງໄດ້ນີ້ 24 ຊົ່ວໂມງລະ ໝົດກໍຍູ້ເອົາ. ອ້າວ ເນາະ ຄືແໜ້ນແທ້ເນາະ. ເຈົ້າເຮັດດຶງເບິ່ງຢູ່ ດຶງເບາະນຳຢູ່. ເອີ ເຈັບມື. ແຕ່ເກົ່າກໍດຶງຍາກໄປຊິບໍ່? ບໍ່. ໂອ້ຍ ຕ້ອງຫາວິທີແກ້ແລ້ວນີ້. ດົນເດ້ ເຮົາບໍ່ໄດ້ໃສ່ນ້ຳມັນເດ້. ເຮົາໃສ່ເຕັມຖັງແລ້ວ. ຂີ້ໝ້ຽງແລ້ວຊະນີ້ ຊ່ຳຊິຂີ່ເດ້ ເຕັມຖັງນີ້ຊ່ຳຊິໄປ ມັນປະຢັດນ້ຳມັນລົດນີ້. ບໍ່ໄດ້ເລີຍ ເປີດບໍ່ໄດ້ເລີຍ ຮຽບຮ້ອຍບາດນີ້ເຈົ້າ. ໄປ ມາເຮັດຢູ່ເຮືອນນີ້ໄດ້ຊະ. ກຸນແຈຫັກຄາເດ້. ອ້າວ ຄືແຂງຕາຍແທ້ວະ ເນາະ. ມັນ ໂຕນັ້ນມັນບໍ່ດີດເດ້ ນີ້ນະ ຊິຊ້ອນມັນບໍ່ດີດເດ້ ອັນຊ້ອນ. ໂອ້ ຢ່າລະ ໄປ ບໍ່ໄຫວແລ້ວ ເມືອຈັ່ງເຮັດຢູ່ເຮືອນເນາະ. ເຈັບໆໝົດມື. ເອົາໃສ່ຖົງເສື້ອເຈົ້າຫະ ເອົາມາລ້າງ ບໍ່ໄດ້ເອົາຖົງຢາງມາ. ໂອ້ຍ ເບາະກະເນາະ. ເນົ່າໝົດ. ເພາະມັນຕ້ອງເອົານ້ຳມັນໃສ່ເນາະ. ເອົາ ຂ້ອຍໃສ່ເຕັມຖັງນີ້ຊ່ຳຊິຂີ່ເດ້. ບໍ່ ເອົານ້ຳມັນໃສ່ໝ່ອງອັນຕອນມັນຊິຊໍມັນຫັ້ນເດ້. ເອົາຈະຢອດໃສ່ແລ້ວມັນຈັ່ງບໍ່ແຂງ ປະຢັດເດ້. ປະຢັດຢູ່ແລ້ວ ນ້ຳມັນໂຕນີ້ນະ ຂີ່ນີ້ ໂອ້ຍ ຊ່ຳຊິຂີ່. ໄປ ເມືອ ໄປເນາະ. ແລະ ພີ່ນ້ອງເອີຍເນາະ ພາກັນອອກມາ ແລ້ວກໍມາເບິ່ງຢ້ຽມຢາມສວນ ຖາມພູດຄຸຍນຳກັນເນາະ ສຳລັບທາງນ້ອງສອນ. ໄປເດີນທາງກັບກ່ອນບາດນີ້ ໄປຫາກິນເຂົ້າກິນນ້ຳເຮົາ. ບໍ່ໄດ້ພົບພໍ້ທາງນ້ອງເພິ່ນນານແລ້ວພີ່ນ້ອງ ເພາະວ່າຊ່ວງນີ້ກໍຊ່ອຍແຕ່ວຽກງານ ງານດອງເຂົາເຈົ້າເບິດ ແລ້ວກໍເຮັດສວນ ລາວກໍຕໍ່ຄືເກົ່າເນາະ. ອ່ະ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ. ພົບພໍ້ກັນໃນຄລິບໜ້າເນາະພີ່ນ້ອງເນາະ.